ກວ້າງໆເອົາ ປະມານ 100 ກວ່າບາດ ພີ່ນ້ອງເອີຍເນາະ. ພໍແລ້ວຊັ້ນນະ ພໍບໍ່? ບໍ່ ຂ້ອຍຢ້ານບາດມື. ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ ເຮົາກໍຕັດ ຕົວນີ້ມັນຊິພໍດີເລີຍ ຍັງໜ້ອຍໜຶ່ງພໍດີເລີຍນີ້. ພໍດີເຮົາມ້ວນໄປເດ້. ພໍດີ ໄປພຸ້ນບາດນີ້ເນາະ. ຄັກໆ ສອງສາວເພິ່ນ ໂອເຄ. ໂອ້ ເຂົ້າດີຜ້າກັນນີ້. ເບິ່ງເດີ ເບິ່ງເດີ ມັນດີດເດີ. ເຮັດ ອໍ ນີ້ລະ ເຈັບທ້ອງນ້ອຍອີກໄດ້ຈັກໜ້ອຍ. ໄປເອົາຫ່າງໆກັນ ພໍໃຊ້ຊົ່ວຄາວຊີ້ນະ. ເບິ່ງກ່ອນ ໄປ. ຜ້າລະຄົມບໍ່? ຜູ້ເຖົ້າເພິ່ນເຄີຍເຮັດແນວນີ້ເດ້ ຮ້ອຍເຕີບ. ອັນນີ້ບໍ່? ອິນເຮໄດ້ນີ້ກັນເນຍ. ເພິ່ນເຮັດເຮືອນງາມ. ແຜ່ນເທົ່າໃດອ້າຍ? ອັນນີ້ 75. 85. 75. 75. ໂອເຄ. 75. ເອົາ ເອົາສີ່ແຜ່ນອ້າຍ. ໂດຍ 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 ໂດຍ. ເປີດ ເຮົາຂວາງໄດ້ບໍ່ ບ່າວຍາວ? ໄດ້ ໄດ້ ໄດ້. ຂວາງເອົານະ ສີ່ແຜ່ນ 75. ໄປໄດ້ໄວ ທີສອງເປັນຫຍັງ? ເອົາເສັດແລ້ວ. ໂອເຄ 75,000 ພີ່ນ້ອງເນາະ. ຂວາງໆເອົາ ປະມານ 100 ກວ່າບາດ ພີ່ນ້ອງເນາະ. ແຕ່ວ່າບາງທີມັນກໍແພງກວ່ານີ້ຢູ່ໄດ໋ ແຕ່ອັນນີ້ລາວໂອເຄຢູ່. ແລ້ວເຮົາຫາແນວເຕັງເອົາໄດ້ບໍ່ເດ? ໄດ້ຢູ່. ແຕ່ມັນກໍເປັນແຜ່ນນ້ອຍຫັ້ນ ແຕ່ບ່າວລີຊື້ຢູ່ລາວໃຕ້ຫັ້ນເປັນກໍ່ໃຫຍ່ໂຕນະເນາະ ແສນປາຍ ແສນຫ້າ. ໄດ້ບໍ່? ຕ້ອງມີແນວທັບໄປໄດ້ຫັ້ນເນາະ. ຕະປູຍັງເອົານະ? ແປດມີບໍ່? ແປດມີ. ເອົາເຄິ່ງບໍ່ ຫຼືວ່າໂລ? ເປັນໂລ ເອົາໂລໜຶ່ງກໍໄດ້ອ້າຍ ເຜື່ອໄວ້ ຕະປູແປດໂລໜຶ່ງ. ແປດໜຶ່ງວັນແລ້ວເນາະ. ຄວັນ ໂອ້ ໂອເຄ ໄປດີເດີ ບ່າວຍາວເດີ. ອີ່ບ່າວລີຊື້ອັນ ມາຊື້ຝາກະຈາດ ພີ່ນ້ອງເອີຍ ໄປຕີຫ້ອງນ້ຳໃຫ້ນ້ອງພອນກ່ອນ. ເພິ່ນບໍ່ ບໍ່ ສັງກະສີ. ຮະ? ສັງກະສີໄປເຮັດຫຍັງ? ຮະ? ຝາກະຈາດນີ້ນະ ຕີໃສ່ໂລດເລີຍ. ພໍບໍ່? ຈັງຫວະນີ້ແຫຼະ ເບິ່ງກ່ອນ. ເນາະ ແມ່ນ ເພາະວ່າມັນປະມານຫ້າແຜ່ນ ໄອ້ ສີ່ແຜ່ນ. ຈະວ່າສັງກະສີແຜ່ນໜຶ່ງ. ບໍ່ແລ້ວ ເຫັນບໍ່? ຊື້ໄປເບິ່ງກ່ອນ ເບິ່ງຕົວຈິງກ່ອນ. ແລ້ວບ່າວຍາວເພິ່ນມາເຫັນແບບເຮືອນວ່າຊັ້ນ ງາມແຮງວ່າຊັ້ນ ພີ່ນ້ອງເອີຍເນາະ. ໂທ້ ມີວາດສະໜາ. ຫຼັງໃດ ຄັນແມ່ນຢາກໄດ້ນີ້? ຮະ? ຫຼັງໃດນີ້? ອັນສອງອັນນີ້ບໍ່? ແມ່ນ. ຕົວນັ້ນແຫຼະ. ຕົວນີ້ບໍ່? ແມ່ນ. ຕົວນີ້ເນາະ. ແມ່ນ. ງາມ ພີ່ນ້ອງເອີຍ. ໂອ້ ຢາກໄດ້ເດ້. ຄັກອີ່ຫຼີ. ປະມານ ແບບມັນຊື່ບໍ່ຄື ແບບມັນ ແຕ່ວ່າເພິ່ນເຮັດໃຫ້ກໍໄດ້ອີ່ຫຼີ ແບບນີ້ອີ່ຫຼີໂລດແຫຼະ. ແມ່ນ ປະມານ 4 ລ້ານບາດ ຄັນຊິໄດ້ເດ້ ແລ້ວແຕ່ພັດສະດຸຕິ. ຄືໄດ້ຍິນເດືອດ. ແມ່ນ. ຄືອອກໃນທາງໃຫຍ່ໆເນາະ. ອັນນີ້ກະໂຫຼຫຍັງຊະ ຄືເປັນແບບນີ້? ໂອ້ ກະໂຫຼພື້ນບໍ່ອັນນີ້? ກະໂຫຼພື້ນເດ້ ຈະຊິມາຕິດເຮືອນເຈົ້າບໍ່? ໜ້າບ້ານ. ບໍ່ແມ່ນເດ້ ຫຼັງຄາເດ້ ບ່າວຍາວເອີຍ ບໍ່ແມ່ນກະໂຫຼເດ້ນີ້ເດ້. ຄຳຕິດໜ້າບ້ານ ຫຼັງຄາຄອນກຣີດບໍ່? ມັນຕ້ອງຕິດໂຕຫຍາບ ໆ. ແມ່ນຫັ້ນແຫຼະ ກະຫຍາບຫັ້ນແຫຼະ. ຫຍາບ ໂຕມັນເຮັດເປັນລາຍ. ນີ້ເດ້ນີ້ ເພິ່ນມີແບບເພິ່ນຢູ່ ນີ້. ຕ່ເປັນລຸ້ນເກົ່າດອກອັນນີ້ ກະໂລໝື່ນ ອັນນີ້ບໍ່ໄດ້ ນີ້ ນີ້ຢາບ ນີ້ຢາບຢູ່ນີ້ ແຕ່ກໍຍັງໝື່ນຢູ່. ມັນຊິຄ້າຍໆແບບນັ້ນ. ເພື່ອນເຮົານະ ອັນນີ້ກໍໄດ້ຢູ່ ແຕ່ມັນບໍ່ຄັກ. ໂດຍ. ມັນມີແບບ ມັນມີຢູ່. ກໍວ່າເພິ່ນກະໂລຕິດພື້ນພີ່ນ້ອງ ຢາກໄດ້ກະໂລຕິດພື້ນ. ຢາກໄດ້ຕິດເຮືອນຂ້ອຍນະ ຕິດເຮືອນມີ. ອັນແບບນີ້ນະຖືກຢູ່ ລຸ້ນເກົ່າເດ້ ບໍ່ແພງປານໃດ ແບບນີ້. ເພາະວ່າເຮືອນເມຍກໍບໍ່ໄດ້ມີກະໂລຕິດນະ. ບໍ່ທັນມີບໍ່? ຜ້າ ຜ້ານ້ຳມັນ. ໂດຍ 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 ໂດຍ. ຊິຫ້າງປານໃດໃຫຍ່. ໂອເຄ ໂອເຄ ດຽວຈ່າຍເງິນເພິ່ນກ່ອນ. ໂດຍ ໂດຍ ໂດຍ. ໂອເຄ ໂອ້ຍ ສະບາຍດີໄດ້ເດີ. ໂດຍ. ກຳລັງຊິເຂົ້າໄປຫານ້ອງພອນ ອ້າຍເພິ່ນເອົາໝາກແງວ ໝາກແງວສົດໆຮ້ອນໆເລີຍບໍ່ອັນນີ້? ໂດຍ. ໂອ້ຍ ຂອບໃຈເດີ. ໂດຍ. ຂອບໃຈຫຼາຍ ໆ. ໂດຍ ຂອບໃຈ. ແມ່ນ ຊິໄປເຮັດວຽກຄືເກົ່າບໍ່? ໂດຍ ໄປຫາເງິນນະ ຊື້ເຂົ້າຊື້ນ້ຳນີ້ແຫຼະ. ໂອ້. ອຶດເຂົ້າ. ບໍ່ມີເຂົ້າກິນຕິ? ໂດຍ. ນຳແມ່ເຖົ້າກໍຍັງເຫຼືອແຕ່ເຂົ້າກາດຽວດຽວນີ້ຫາ. ໄປເບິດຄອບຄົວແລ້ວກໍເນາະ. ໄປເບິດຄອບຄົວເລີຍ. ແມ່ນ. ໄປນອນຄືນບໍ່ນີ້ຫັ້ນນະ? ບາງມື້ກໍຝົນບໍ່ຕົກແລ້ວກໍໄດ້ມານະ. ບໍ່ ອັນນີ້ຫາກໍໄປ ຍາມໃດຊິໄດ້ມາບັດນີ້ ອັນນີ້? ບາງເທື່ອກໍຄາວຽກ ບາງເທື່ອກໍໄປຂຸດຂຸມລັກຫົວເຂົາ. ບໍ່ ຄືມື້ນີ້ນະ ຊິໄປນອນໃສມື້ແລງນີ້ ອັນນີ້ຫັ້ນ? ມື້ແລງນີ້ເມືອຕະຫຼາດຄືເກົ່າຫັ້ນແຫຼະ. ໄປນອນຢູ່ຕະຫຼາດພຸ້ນ. ໂອ້ ໄປນີ້ໄປເຮັດວຽກເລີຍບໍ່ ຫຼືວ່າຈັ່ງໃດອັນນີ້ຫັ້ນນະ? ໄປແລ້ວກໍໄປເຮັດວຽກຊ່ອຍຫົວໜ້າເພິ່ນ ແລ້ວກໍຕໍ່ມາກໍຄະ 4 ໂມງຄ່ຳ ແລ້ວກໍທຳຄວາມສະອາດຕໍ່ອີກ. ໂພດໂພແຫຼະ. ໂອເຄ ຊັ້ນນະ ມີແຕ່ລາວພັດບໍ່ວ່າງເນາະ ຄັນວ່າຢູ່ ມື້ໃດຢູ່ເຮືອນນະ ຊິໄປຢ້ຽມຢູ່ເຮືອນເທົ່ານັ້ນແຫຼະຊະເດີ ລາວພັດບໍ່ຢູ່ເຮືອນ. ຮະ ຂະໜົມເນາະ. ແມ່ນແລ້ວ ອັນນີ້ ຂະໜົມຂ້ອຍກໍລືມນະ ລືມມາຊື້ຂະໜົມມາ. ໂດຍ. ສົ້ມຄັກເນາະ. ສົ້ມບໍ່? ເອົາໄປໃຫ້ເດັກນ້ອຍກິນເດີ. ໄປແບ່ງກັນ ໄປແບ່ງກັນ. ໂດຍ. ເອີຍ ກະບາບເດ້ພີ່ນ້ອງເອີຍ. ໄປພີ່ນ້ອງ ອ້າຍລາວກໍພາໄປເຮັດວຽກເນາະ ບັດນີ້ກໍຄຸຍກັບລາວ ໃຫ້ລາວໄປກ່ອນ ກິນລືມໃຫ້ສະບາຍດີເດ້. ແຊບຢູ່ບໍ່ໝາກແງວລາວ? ໄປ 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 ໄປເຮືອນນ້ອງພອນພຸ້ນແຫຼະ ມັນຊິຄ່ຳພີ່ນ້ອງເອີຍ. ໂດຍ ໂດຍ ໂດຍ. ຮ້ອງດັງແທ້ ໃສ ຖືກຮ້ອງຢູ່ບໍ່? ເບິ່ງນີ້ໄດ໋ ເບິ່ງຊົນຕໍ່ບໍ່ແຮງໄດ໋ ຊື້ເລີຍບໍ່? ໂອເຄ ໂອເຄ ໄຜໄດ໋ເຮີ້ຍ ພໍແລ້ວຊັ້ນນະ ພໍບໍ່? ມີໄຜຍັງວ່າໃຫ້ຖອຍໄປນີ້ເລີຍ. ຮະ? ກິນເຂົ້າໄທແລ້ວແຄ່ນີ້. ສະບາຍດີລະ? ໂດຍ ສະບາຍດີ. ໃສ ເຈົ້າກໍກິນບໍ່ ເຈັບທ້ອງໄດ໋. ລາວກິນລາວກໍໃສ່ແລ້ວ. ບໍ່ຜິດບໍ່? ອ້າຍນັ້ນເອົາໃຫ້ກິນ ອ້າຍຫຍັງເກາະ ຈື່ບໍ່? ອ້າຍຜູ້ມາຢືນຫາອ້າຍມື້ນັ້ນນະ. ອໍ ອັນກັບຄອບຄົວລາວນະ ຊື່ຫຍັງເກາະ? ນ້ອງບໍ່ຮູ້ ແບບຄົນຕ່າງບ້ານ. ສາວນີ້ບໍ່? ສາວເຊບໍ່? ເຂົາບໍ່ຮູ້. ຫາຄົນມາໂຈມໃສ່ອ້າຍດີກວ່າ ໃຜວ່າງ ເປີດຕູ້ໄດ້ບໍ່? ເຈົ້າ ເຈົ້າເຊື່ອແລ້ວ. ເຮັດຫ້ອງນ້ຳໃຫ້ເຂົານີ້. ພໍດີບໍລິຊື້ອັນນີ້ພີ່ນ້ອງ ມັນເບິດແຜ່ນລະ 75 ພັນເນາະ ຖືວ່າພໍຊື້ຢູ່ ແລ້ວກະຊື້ຕະປູໂລໜຶ່ງ ພໍດີເບິດ 325 ພັນ ຫຼືວ່າປະມານ 500 ກວ່າບາດພີ່ນ້ອງ ປະມານນັ້ນເນາະ. ໂອເຄ ເອົາ ໂອ້ ບໍ່ຍາໄປຢຽບໃຫ້ມັນແໜ້ນເລີຍບໍ່? ຮະ ຄົນ ເອົາລະ ຄົນບໍ່ໃຊ່ ທຳອະໄລກໍຜິດບໍ່? ປອດແໜ້ນເລີຍໄດ້ຍາວເອີຍນີ້. ຮະ ເປີດຍາກໄດ໋. ແມ່ນຄວາມເຈົ້າຢູ່ເນາະ. ມາຕູ້ ສະບາຍດີເດີຕູ້ເດີ. ມາຍົກຊ່ອຍລູກຫຼານແດ່. ຍັງແຂງ ຄືຊິຍັງແຂງແຮງຢູ່ຕິ ລາວກໍບຶກບຶນຢູ່ດອກ. ສອງແຜ່ນເດີ ເອົາລົງເບິດບໍ່? ສອງແຜ່ນ ສອງແຜ່ນກ່ອນ. ລົງເບິດເລີຍບໍ່? ເບິ່ງ ມັນກໍເດີ ລອງບາດມືເດີ. ຫາເດ້ ໂອ້ ລາວແຮງເດ້ຕູ້ເນາະ. ບໍ່ ຂ້ອຍຢ້ານບາດມື. ບໍ່ເປັນຫຍັງ ບໍ່ເປັນຫຍັງ ມັນມີແນວຮອງຢູ່. ນ້ອງຂ້ອຍຢ້ານມັນບາດລົດວ່າ ຂີ່ລົດ ນີ້ ໂອ້ຍ ມາພີ້ໂລດແລ້ວບັດນີ້. ສີ່ແຜ່ນ ພໍບໍ່ເຈົ້າວ່າ? ພໍແລ້ວ ພໍ ເຫຼືອອີກ ແມ່ນບໍ່? ເບິ່ງຫາ ມາຕູ້ ເບິ່ງ ມາໃສ່ເບິ່ງດູ. ແຜ່ນ ພໍບໍ່ແຜ່ນໜຶ່ງໂຕນີ້? ຍັບໄປ ພໍເນາະ ເປີດໜ້ອຍໜຶ່ງ. ໂອ້ຍ ໜ້ອຍດຽວໜຶ່ງພີ່ນ້ອງເອີຍ. ບໍ່ ຕັດຈາກໂຕນີ້ມາໃສ່ ນັ້ນແຫຼະ. ໂຕນັ້ນມ້ວນ ໂຕນີ້ມາໃສ່ໂຕນີ້. ຈະປະເບິ່ງດູລະ ປະໂລດ ຖິ້ມໄວ້ຫຼັງລົດນີ້ກໍໄດ້. ເອົາ ຖິ້ມໄປໂລດ. ໂອເຄ ຍົກໄດ້ບໍ່ແຜ່ນດຽວນີ້? ເບິ່ງ ເບິ່ງ ນີ້ ມັນກໍຕັດ ໂຕນີ້ມັນຊິພໍດີເລີຍ ຍັງໜ້ອຍໜຶ່ງພໍດີເລີຍນີ້. ພໍດີມ້ວນໄປເດ້. ພໍດີເລີຍໂຕນີ້ເນາະຕູ້ເນາະ. ມ້ວນໄປ ອູບໍ່ຍາວເດໄປນີ້ທາງໜ້າ. ໂອເຄ ສີ່ແຜ່ນພີ່ນ້ອງເອີຍ. ໄປພຸ້ນບາດນີ້ເນາະ. ຄັກໆ ສອງສາວເພິ່ນ. ໂອເຄ ເພາະວ່ານີ້ເຮົາກໍຊິເຮັດປະຕູອີກເດ້ນີ້. ອີງໄວ້ໃຫ້ກໍໄດ້ລະ ອີງໄວ້ໃຫ້ກໍໄດ້. ເພາະວ່າເຮົາກໍຍັງ ບໍ່ໃຫ້ເຈົ້າໄດ້ເຂົ້າກ່ອນ ເພາະມັນກໍຍັງເຫຼືອບໍ່ຫຼາຍເດ້ພີ່ນ້ອງເອີຍ. ບາດນີ້ແຫຼະ ເຮົາຊິເອົາໄມ້ໃສມາໃສ່ນີ້ ບາດນີ້ພໍ່ຕູ້? ເຮົາຊິເອົາໄມ້ໃສມາໃສ່? ເອົາໄມ້ກົມນີ້ແຫຼະ ມັນບໍ່ມີໄມ້ເລີຍ. ເຮົາເຫັນໄມ້ຈັງໄພຫັ້ນໄດ້ບໍ່? ໄມ້ຈັງໄພຕັດໄດ້ບໍ່? ໄດ້. ໂອເຄ ຫາຜ້າມາແດ່ ເຮັດເລີຍໂລດໄດ໋ ຄັນວ່າເຮັດ ແນວເຮັດເດ້. ມີຜ້າບໍ່? ເອົາຜ້າມາດູລະ ແລ້ວຈັ່ງ ຮະ ເລີຍບໍ່? ເອົ້າ ມັນບໍ່ໄດ້ມີຫຍັງຍາກນະ ຕີໃສ່ຕ່ຳໆນີ້ ເຈົ້າກໍເປັນຊ່າງຢູ່ແລ້ວຫວາ. ມັນພໍ ເທວະດາເດີນດິນ ມັນພໍຊ່ອຍໄດ້ກໍຊ່ອຍກັນ ຢ່າເວົ້ານະຍາວ. ໂອ້ຍ ບ່າວນີ້ ຄົນກຳລັງຊິ ຄົນກຳລັງຊິເຄີບ ມາເວົ້າລັດຕັດບົດກັນແລ້ວບາດນີ້. ເຜົາມັນກໍມີ ຮະ ມັນຫ້າວບໍ່ແລະ ໄປບໍ່ແລະ. ໝາກບວບລາວກໍມີເລີຍ ໝາກພິກລາວກໍງາມ. ຂອງແມ່ຕູ້ເດ້ນີ້ເນາະ ຂະໜາດວ່າລາວບໍ່ມີນ້ຳເດ້ນີ້. ຕັດກັບອັນ ໂອ້ ຄັກ ແບບທີ່ໄດ້ເອົາພິກເຮືອນແມ່ເຖົ້າຂ້ອຍນະ. ໂທ້ ໝາກພິກທຳມະຊາດເດ້ນີ້ພີ່ນ້ອງເອີຍ. ໄປ ມາ ຕູ້ມາລະ ບໍ່ໄດ້ມີອັນນີ້ລະຫວາ ບໍ່ລະ ບໍ່ໄດ້ມີຮີດມີຄອງລະຫວາ ຕີຫ້ອງນ້ຳຍາມ ນ້ຳແລງກໍໄດ້ຢູ່ລະຫວາ. ໂອ້ຍ ຢ້ານວ່າ ໂອ້ຍ ຖາມກ່ອນໄດ໋ ບ່າວຍາວເອີຍ ຕ້ອງຖາມກັນກ່ອນໄດ໋. ຕີໄດ້ລະຫວາຕູ້ ບໍ່ເປັນຫຍັງລະຫວາ ເຮັດໄດ້ລະຫວາ. ໂດຍ ຢ້ານວ່າເພິ່ນຖື ພໍໄດ້ຍິນແມ່ຕູ້ລາວວ່າມານີ້ ລາວວ່າຂຶ້ນເຮືອນກໍບໍ່ໄດ້ ຢ້ານວ່າເພິ່ນມີແນວຜິດຫັ້ນນະ. ມາພີ່ນ້ອງມາ ເຮັດພໍໄດ້ໃຫ້ເພິ່ນເຂົ້າ. ໂອ້ຍ ມັນເປັນລຳຢູ່ບໍ່ ໄມ້ຈັງໄພກະ? ບໍ່ງາມບໍ່? ໄດ້ຢູ່ ນະ ບ່າວຍາວ ເປັນພະເອກບໍ່? ໄປ ມາຕູ້ມາ ເອົາຜ້ານຳລາວ ມາເຮັດໃຫ້ເບິ່ງ ໃຫ້ເອົາຜ້າໃຫ້ເພິ່ນນີ້ ດຽວເພິ່ນພັນ ເພິ່ນລາວເກັ່ງຜູ້ນີ້ ຕ້ອງມາຍ່ອງກັນນະ. ເອົາລຳໃດ ລຳໃດກໍໄດ້ບໍ່? ໄດ້ ໂອເຄ ໂອເຄ ເອົາແບບຈວດໆເນາະ. ໂອ້ ບໍ່ຕ້ອງແບບວ່າ ຕ້ອງລີລໍລີຫຍັງນະ ໄປຕີຕຳຕຳໃສ່ໂລດ. ຕ້ອງລີລາບໍ່? ແມ່ນ. ໂອ້ ເຂົ້າດີຜ້າກະນີ້. ໂອ້ ໂອເຄ ຍົກນິ້ວໃຫ້ບ່າວຍາວເລີຍຄລິບນີ້. ຖ່າຍງານກ່ອນ ຖ່າຍງານກ່ອນ. ໂອ້ ເກັ່ງອີ່ຫຼີນີ້. ຟ້າວເຮົາເວີຍ. ເອີ ບໍ່ມີນ້ຳແລ້ວ. ບໍ່ມີນ້ຳ. ເຮັດ ໂອ້ ໂອເຄ ເອີ ດຶງມາບັດນີ້ ບັງຫຼ້າເອີຍ ຖືກຫົວເດ້. ເດີ ເບິ່ງເດີ ໂອ້ ເດີລະ ເບິ່ງເດີ ເບິ່ງເດີ ພອນ ເບິ່ງ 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 ຈະມັນຖືກເຈົ້າຫັ້ນດອກ. ຟັນປາຍມັນ ໂອເຄ ເບິ່ງເດີ ເບິ່ງເດີ. ໂອ້ ຄັກອີ່ຫຼີ. ມີດເນາະ ມີດມາແຕ່ໃສຕູ້ນີ້? ມາໃສນີ້? ມາຊື້ຕະຫຼາດ. ຊື້ເຮົາກວ່າ. ໂອ້ຍ ເຫັນໄປທາງກໍຢາກໄດ້. 2 ບາດເນາະ ສາມ ສອງ ສາມ. ເອົາໄມ້ກະຕຸ ເອົາເຮົາໄວ້. ເບິ່ງເດີ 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 ຖືກພ້າເດີ. ເຈົ້າເອົາ ເຈົ້າຈັບເອົາເຈົ້ານັ້ນແຫຼະ ເຮີ້ຍ ພີ່ ຢ່າມັນຫຼຸດມືນະ. ເວນອີກຕິ ໂອເຄ. ພີ່ເຈົ້າທັງຫຼາຍ. ໂອ້ ບໍ່ວ່າຮີດໃຜໄດ້ພ້າຖືກກັນນີ້. ເອີ ຫຼາຍເຕີບໄດ໋ເນາະ ຍາວເນາະ. ຮະ? ໄປຊິເຮັດໄດ້ກໍໄດ້. ໂອ້ ຕັດເທິງໆນັ້ນກໍໄດ້. ເປັນຕຸ້ຍຄືເຈົ້າເລີຍ ພິຄິດ ຕັດໄມ້ໄຟກໍບໍ່ຂາດ. ຫວາ ໂອ້ ຄລິບນີ້ບ່າວຍາວເອົາໄປລ້ານໄລ້. ມັນຂັດກັນກັບຕົວເທິງ. ເບິ່ງເດີ ຄ່ອຍໆເດີ ມັນຂັດຕົວເທິງໄດ້ຫຍັງ. ເດີ ເບິ່ງເດີ ເບິ່ງເດີຫຼ້າເດີ ມັນດີດເດີ. ຄົນກຳລັງຊິເປັນພະເອກຕິ. ມັນຂັດກັນອີ່ຫຼີ. ໂອ້ໂທ້ ຕັດລຳຕົວນັ້ນນີ້ ມັນຕັດລຳຕົວນັ້ນໃຫ້ມັນລົງອີກຍາວເວີຍ. ລຳຕົວນັ້ນ ໄປແລ້ວບັດ. ເອີໆ ລຳຕົວນັ້ນ ເປັນຫຼາຍກັນນະ. ເອີ ລົງເລີຍບັດນີ້. ບໍ່ເຂົ້າບັດນີ້. ໂອ້ ມັນມີໜໍ່ມັນຢູ່ບໍ່ນີ້ໂຕ? ເກີດໜໍ່ໄມ້ຢູ່ບໍ່? ມີໜໍ່. ໂອ້ ຍາມຝົນນີ້ຄັກໄດ໋ນີ້. ເບິ່ງເດີ ເບິ່ງເດີ ເບິ່ງເດີ. ປະຕູຊ່ອຍດຶງນຳກັນເຮີ້ຍ ດຶງນຳກັນ. ມາຊ່ອຍດຶງນຳກັນນະ. ເບິ່ງເດີ ເບິ່ງພ້າເດີ. ເບິ່ງເດີ ເບິ່ງເດີ. ເບິ່ງເດີ ເບິ່ງ ເດີ ເບິ່ງເດີ. ມັນກອມຢູ່ແລ້ວພີ່ນ້ອງ ຫຼາຍລຳພໍດີ ເອົາລົງເບິດເລີຍແຫຼະແຖວນີ້. ສ້ອມໆອອກເລີຍບໍ່? ມີຫຍັງນັ້ນລະ? ເອີ ຂອງດີແລ້ວບາດນີ້ເບິ່ງ. ຮະ? ໂອ້ຍ ດ້ວງ ຂອງດີບໍ່? ດັກແດ້ ໄດ້ບໍ່? ມີຈັກລຳທີ່ມັນຈ່ອງກັນຢູ່ຫະ? ຫຼາຍລຳແຮງ. ສອງລຳ. ເອີ ຄົມ ຄົມແຮງ. ເຮັດ ເຮັດ. ເປັນກິລາໄປລານທອງ. ເຄ ໂອເຄ. ໂອ້ ບໍ່ມີຮັງແຕນບໍ່? ຮະ? ມີຮັງແຕນບໍ່? ບໍ່ມີຮັງແຕນບໍ່ວະ? ເຮັດ ເບິ່ງເດີ ເບິ່ງເດີ ມັນດີດເດີ ເຮັດ. ໄມ້ໄຜ່ມັນບໍ່ງາມເນາະ. ແມ່ນ ໄມ້ໄຜ່ບໍ່ງາມ ຍັງໄຜ່ແບບທຳມະດາພຸ້ນ. ໂອ້ ນ້ອງພອນໃສ່ແລ້ວ ເບິ່ງເດີ ຫຼາດເດີ ເດີ ເບິ່ງເດີ ໂອ້ ເບິ່ງເດີ ໂອ້ ບໍ່ດຶງໄປເລີຍ. ຄ່ອຍໆ ຄ່ອຍໆ ເຮັດ ຂຶ້ນໄປ. ແຮງອີ່ຫຼີເນາະ. ໂອ້ ແຮງເຕີບອີ່ຫຼາ ເຈັບທ້ອງນ້ອຍອີກໄດ້ຈັກໜ່ອຍ. ເຮີ້ຍ. ໄດ້ແລ້ວບະ? ພໍລະ. ໂອ້ຍ ຊຶງດຶງຫຼາຍ. ພໍລະ. ຈັກບໍ່ຊຶງດຶງ ບໍ່ພໍດອກ. ເຮົາໃສ່ຫ່າງໆກັນໄປກໍໄດ້ເນາະ. ບໍ່ຈຳເປັນຕ້ອງຖີ່ກໍໄດ້ນະ ພໍໄດ້ເຂົ້າຊົ່ວຄາວຊື່ໆ ພີ່ນ້ອງເອີຍ. ມັນກໍບໍ່ແນ່ເດ້ເນາະ ຫຼາຍເຕີບຢູ່ເນາະ. ຜ່າເຄິ່ງ. ບໍ່ວ່າຕິ ຜ່າອີກບໍ່? ບັດມື້ໜ້າແລ້ວເຮັດໃໝ່ອີກ. ຄັນຜ່າແລ້ວເຮົາຊິຕອກຕະປູບໍ່ໄດ້. ບໍ່ຜ່າກໍໄດ້ພໍ່. ຫຼືວ່າລາວຢາກຜ່າບໍ່? ເຈົ້າຢາກຜ່າບໍ່? ບໍ່ ມັນບໍ່ໄດ້ຫຼາຍເຫຼັ້ມເດ້. ຈະຜ່າໄດ້ບໍ່? ຜ່າເຫຼັ້ມໜຶ່ງໄດ້ສອງ. ກໍຜ່າບໍ່ເປັນເລີຍເຮົານະ. ລາວຜ່າໄດ້ຢູ່ດອກ ລາວຜ່າກໍຜ່າ ແຕ່ວ່າເຮົາ ຄັນນັ້ນເຮົາຕອກຕະປູໃສ່ຕົວເທິງກໍໄດ້. ໄປຕໍ່ນັ້ນທ້າຍລາວຜ່າ. ນີ້ ຕັດໃສ່ຕູ້. ຕັດ. ບໍ່ໄດ້ໄປແທກຕົວນັ້ນກ່ອນເນາະ. ໄມ້ກໍຈະຄົດໄດ້ພີ່ນ້ອງ. ບໍ່ເຂົ້າທີ່ເຂົ້າ. ຜ່າຂ້າວຕູ້ລາວຄົມເຮງ. ເອົາລອງເບິ່ງ ພໍ່ຕູ້ລາວຊິຜ່າຈະໄດ້ ລາວຜ່າ ເອົາລາວຊອບ. ຄົມຄັກອີ່ຫຼີ. ບໍ່ແທກກ່ອນ. ແມ່ນ ຕ້ອງໄປແທກພຸ້ນກ່ອນ. ແທກໄປເລີຍ. ແທກກ່ອນແລ້ວ. ໄປແທກໝ່ອງເຮົາຊິ ພໍບໍ່? ພໍແລ້ວ ຜ່າ ອັນນີ້ໄດ້ ກໍແຄ່ວ່າເຮົາໃສ່ຫ່າງໆໄປກໍໄດ້ນະ ບໍ່ຍາວ. ຕົວນີ້ໄດ້ສອງ. ໄປ ພໍແລ້ວ ພໍແລ້ວ ເຖົ້າ ເຖົ້າຍາວ. ໄປ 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 ໄປເອົາຫ່າງໆກັນ ພໍໃສ່ຊົ່ວຄາວຊີ້ນະ ເບິ່ງກ່ອນ. ໄປ ເພາະວ່າມັນກໍໄມ້ທາງໜ້ານະ ມັນມີຢູ່ເດ້ ໃສ່ຈັກອັນຈັກໃດກໍໄດ້. ໄປລ້ານໄລ່ເດີ ຄລິບນີ້. ຕິກເກີບໍ່ອັນນີ້? ຕິດເອົາບໍ່ນີ້? ຄືຕິດນຳຂະໜົມນຳບໍ່? ເມົາ. ຮະ? ເມົາ ເມົາແລ້ວໄປນອນທັບໜັງສືພິມ. ລາຍຕິດບາດນີ້ ເບິ່ງແນ່ໜ້ານ້ອງເພິ່ນເບິ່ງ. ເທ່ບໍ່? ຮະ? ຕາມໃຈເປັນຄົນມັກ. ແມ່ນຄວາມລາວ. ເຈົ້າໄດ້ ຢ່າໄດ້ນ້ອງເພິ່ນແກ້ສົ່ງມາເຕັມເບິດ ບໍ່ແຮງອີ່ຫຼີ ຢ້ານເດ້ ຂ້ອຍກໍມີຄືກັນ ໜ້າທ້ອງລາຍ ເອົາຕຸ້ຍ. ໂອເຄ ແທກເບິ່ງ ເອົາຜ້າໃຫ້ຕູ້ ເອົາຜ້າໃຫ້ລາວ ໃສ່ຫ່າງໆໄປກໍໄດ້ນະ ຫ້ອງນ້ຳນ້ອຍໆ. ເຂົ້າ ເຂົ້າຄັກຢູ່. ໂອ້ ຕະປູເຮົາຍາວໂພດ ຈັກເບິ່ງ. ຍາວກໍແມ່ນນາດີ. ຕີຕົວນີ້ມັນຊິແຕກບໍ່ຍາວ ຕອນນັ້ນໄດ້ຢູ່ ຕອນນັ້ນ ແຕກດີ. ບໍ່ແຕກບໍ່? ໂອເຄຊະ. ຄັນບໍ່ຄືຕອກຕະປູແລ້ວ ບໍ່ປານໃດແລ້ວ ຂ້ອຍເລື່ອງຊ່າງເລື່ອງຫຍັງ ຫຼີ ດຽວແຫຼະ. ເກີດດົນ. ເອີ ກໍໃຫຍ່ໆ ກິນເຂົ້ານີ້ແຫຼະ ກິນເຂົ້າຫຼາຍມັນກໍໃຫຍ່ໄວແຫຼະ. ຄັນລະບາດນີ້ ຄັນ ຄັນ. ໂອ້ ຍັງບໍ່ເຖິງ. ອໍ ໃສ່ແບບນອນໜ້ອຍຊິບໍ່? ເອີ ກໍແມ່ນຄວາມລາວ. ຄິດວ່າເຮົາວ່າຊິໃສ່ແບບຕັ້ງ ຢ່າວ່າໃສ່ແບບຕັ້ງແບບນີ້ຫັ້ນນະ. ຕັ້ງ ຕັ້ງມັນຊິເປືອງເນາະ. ມັນຫ່າງ ມັນຫ່າງ ມັນຫ່າງໂພດ. ໄດ້ຢູ່ດອກ ໄດ້ຢູ່ດອກ. ພວງເອົາຄືລາວເວົ້າຫັ້ນແຫຼະ. ໄດ້ຢູ່ ໄດ້ຢູ່. ເພາະວ່າເອົານີ້ຕິດບັງໜ້ອຍໜຶ່ງກໍໄດ້ລະພີ່ນ້ອງ. ໄປເຫັນຫ້ອງນ້ຳຢູ່ເຮືອນນ້ອງດາ ເຮືອນໃກ້ໆເຮືອນນ້ອງເດີມນີ້ກໍພໍແລ້ວ ອັນນັ້ນກໍໄດ້ ພໍໄດ້ມີແນວບັງຈັ່ງຊີ້ນະ ກໍເອົາໄດ້ ກໍໂອເຄ. ເອົາໃສ່ກົມເລີຍບໍ່ຕູ້? ແບບກົມ ກົມເລີຍເນາະ. ຜ່າບໍ່? ຜ່າ. ເອີ ໃສ່ກົມມັນໄດ້ສາມອັນເລີຍ. ເຈົ້າຊິໃສ່ຈັກອັນໂຕນີ້? ໃສ່ອັນດຽວບໍ່? ຍັງບໍ່ໃສ່ສອງ. ບໍ່ຫ່າງເລີຍຕູ້. ໃສ່ອັນດຽວກໍໄດ້ເຮົາວ່າ. ລອງເບິ່ງດູ. ໄດ້ຢູ່ຕິນີ້ ອັນດຽວນີ້ກັນເນາະ ໃຈເຮົາວ່າ. ແລ້ວກໍນັ້ນກໍຢູ່ລຸ່ມຫັ້ນ ແຕ່ລຸ່ມມັນຊິບໍ່ມີໝ່ອງຕອກເນາະ. ຕອກໄດ້ຕົວະ. ບໍ່ຕອກກໍໄດ້ ບໍ່ມີໃຜມາ. ຕາມຫຼັກມັນກໍຕ້ອງຂວາງ. ເຮັດໃຫ້ມັນດີ ໄມ້ເນາະ ຕູ້ເນາະ. ນີ້ໄມ້ບໍ່ຕິດນີ້ນະ ໄດ້ແລ້ວນີ້ ເດ້. ຕັ້ງເອົາຊີ້ຊິຄັກກວ່າ ແຕ່ລາວວ່າລາວຢາກນອນເອົາ ຕັ້ງກາງ. ແມ່ນ ແຕ່ວ່າຖ້ານອນອີ່ຫຼີມັນແຮງຊິອັນນັ້ນ ນີ້ມັນແຮງຊິອ່ອນ. ຕັ້ງກາງ ຕັ້ງກາງເຂົານີ້ ເອົາຮອດ. ຕອນເຈົ້ານີ້ຕັ້ງກາງນີ້ບໍ່? ອີກກາງນີ້ ເຈົ້າໄປເອົາຄ້ອນຕີມາໄວ້ຫຼ້າໄປ. ຄ້ອນຕີຢູ່ໃສ? ເອົາມາແລ້ວບໍ່? ຄ້ອນຕີເຮົາຢູ່ຫັ້ນ ຢູ່ຕຽງຫັ້ນ. ອ້າຍເອົາຄ້ອນຕີອ້າຍແລ້ວປະ ເຮົາປະລົງແລ້ວ. ຄ້ອນຕີເຮົາເອົາລົງແລ້ວພຸ້ນ. ເອົາພ້າມານຳ ເອົາສຽມມານຳ. ເອົາສຽມມານຳ ຄັນມີສຽມ ເຮັດໃຫ້ເລີຍ ພໍເພິ່ນໄດ້ເຂົ້າ ພີ່ນ້ອງ. ມີນີ້ແຫຼະ ມັນ ເພາະວ່າມັນເຫຼືອບໍ່ຫຼາຍເດ້ ຕີຊື້ຜ້າກະສາດມາໃສ່ ຊື້ຕີໃສ່ກໍຖືວ່າເຂົ້າໄດ້ແລ້ວ. ຍັງພາກັນໄປເຂົ້າປ່າເຂົ້າດອນຢູ່ ຄ່ຳຍາມມືດມັນກໍລຳບາກແລ້ວ. ເອີ ຢູ່ວັດໃສ່ເບິ່ງ. ໂອ້ ມາແຕ່ອາບນ້ຳອີນາງ ມີນ້ຳຢູ່ນີ້ພີ່ນ້ອງເອີຍ. ໃຫ້ນ້ອງໆເພິ່ນພາກັນໄປອາບນ້ຳອາບໃນເນາະ. ແມ່ນຢູ່ແລ້ວ. ແບບໃດ? ວ່າບໍ່ຢາກພາ. ໄດ້ແຕ່ລາວ ລາວຢາກພາກໍລອງເບິ່ງ ເພື່ອເຮັດຮົ້ວເດ້ ແຂງເຕີບ ຕ້ອງມີແນວຕອກ. ເດ້ ຄ້ອນຕີນະຕຸ ບໍ່ຫັກບໍ່? ໄດ້ບໍ່? ລອງເບິ່ງ ລອງເບິ່ງ. ເອີ ໂອເຄ. ໂອ້ ຜ່າອອກມາເລີຍພີ່ນ້ອງເອີຍ. ບາດນີ້ນະ ໄດ້ບໍ່? ໂອ້ ຜ່າແລ້ວຄົມບໍ່? ຜູ້ເຖົ້າເພິ່ນເຄີຍເຮັດແນວນີ້ເດ້ ຮ້ອຍເຕີບພຸ້ນ. ໂອ້ ຄັກດີ ມາເກີດດົນດີ. ໂອ້ ເພາະຕໍ່ໄປກໍຈະເຮັດເຮົາຮົ້ວໄດ້ເນາະ. ໂອ້ ໂອ້ ຄັກ. ໂອເຄ ໃສ່ອັນນັ້ນມາ ເອົາຕະປູມາລະ. ບໍ່ ໃສ່ຫຼັກກາງກ່ອນ. ໃສ່ຫຼັກກາງບໍ່? ໃສ່ຕົວນີ້ນະຕຸ ເອົາຫຼັກກາງໃສ່ນີ້ອັນໜຶ່ງນະ ພໍໃຫ້ເພິ່ນບໍ່ເອນເຂົ້າໂພດຫັ້ນນະ. ຈະສ້ອມຕົວນີ້ໃຫ້ນີ້. ຜ້າເບິດແລ້ວບໍ່? ຜ້າມີອັນດຽວບໍ່ນະ? ເສຍໄມ້ລະ ເສຍມາຂຸດໃສ່. ເຫັນແລ້ວວ່າຊິມາເຂົ້ານຳກັນແລ້ວບັດນີ້. ໂອ້ຍ ຫຍັງເຮັດຕິ ແຊວໆເດ້. ອ້າຍກໍຊິມາເຂົ້ານຳຄືກັນ ເຮົານີ້ແຫຼະ ເວລາເຈັບທ້ອງ. ນີ້ເຮືອນລາວເນາະ ມີເວລາຈັ່ງໄປເບິ່ງ ພີ່ນ້ອງ ຈັ່ງວ່າກັນ. ໂອເຄ ບໍ່ມີສຽມບໍ່? ບໍ່ມີສຽມ. ບໍ່ ຜ່າບໍ່? ຜ່າກໍໄດ້ ໃຊ້ຫຼັກດຽວເດ້ ຂຸດແຄ່ນີ້ໂລດນະ. ພໍດີແລ້ວບໍ່ນີ້? ສູງບໍ່ ເຮົາຕ້ອງຂຸດລົງເດ້ບໍ່ຍາວ? ຕັນອອກຈັກໜ້ອຍເນາະ. ໂອເຄ ຫາສຽມອີກບາດນີ້. ຈະໄປຫາໜໍ່ໄມ້ໄດ້ໃສລະ? ໂອ້ຍ ສຽມຄົມດີຜ່າລາວນີ້ເນາະ. ໂອ້ຍ ພໍລະ ຕູ້ ໄດ້ລະ ໄດ້ລະ ພໍດີເລີຍ. ແຕ່ວ່າເອົາສຽມເດ້ ຂຸດລົງ ກໍຕັ້ງຕີໃສ່. ສຽມມາກ່ອນ ຫາສຽມກ່ອນ. ຄັກໆໆໆ ຜ່າ ຂໍຊື້ກໍບໍ່ຂາຍ. ແມ່ນ ຖ້າເຮືອ ພີ່ນ້ອງ. ດຸ ອັນຖ້າມັນ ຄົນດຸຄົນມັນເດ້ ຖ້າເຂົາ. ແມ່ນ ຄົນຕະຫຼອດ. ແມ່ນ ເພິ່ນມີຄົບເບິດແຫຼະ ພີ່ນ້ອງ. ແລ້ວກໍເຮົາເຮັດພໍໄດ້ເຂົ້າເນາະ ພໍໃຫ້ນ້ອງໆເພິ່ນເຂົ້າ ເຮົາກໍໄດ້ ເຮົານີ້ແຫຼະຊິເຂົ້ານຳ. ມາເຈັບທ້ອງເຈັບໄສ້ ໃຊ່ ຫາບໍ່ເຫັນຫັ້ນນະ. ເບິ່ງ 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 ເຮົາຊິຊ່ອຍ ຈະຜ່າໂລດ ເຮົາຊິຂຸດຊ່ອຍ. ຈະຜ່າໄມ້ໂລດ. ສຽມກັບພວກນີ້ ໂອ້ ສຽມມາດັ້ງເດີມແຮງດີ. ຄ່າຫຍັງບັດນີ້? ສ່ຳນີ້ບໍ່? ອິນເຮໄດ້ນີ້ກັນເນຍ ສ່ຳນີ້. ເປັນຫຍັງ? ເພາະນີ້ມັນຢັນຢູ່ເນາະ. ອ້າຍບໍ່ຢ້ານຝົນຕົກບໍ່? ອ້າຍຢ້ານຝົນຕົກບໍ່? ລົດອ້າຍມີຫຼັງຄາ ອ້າຍມີກົວ ເອົາຄ້ອນຕີມາ. ໃສຄ້ອນຕີຢູ່ໃນ? ຖາມນີ້ເປັນຫ່ວງບໍ່ ຫຼືວ່າອະໄລ? ເປັນຫ່ວງ ເປັນຫ່ວງ ບໍ່ເປັນໄລ. ໂອເຄ. ອັນນີ້ສຳລອງ ບໍ່ໄດ້ຕອກເຫິງເດ້ຂ້ອຍນະ. ໂຄ້ງຊິໄປກ່ອນເລີຍ. ມາ ໂອເຄ ໄດ້ເລື່ອງ ພີ່ນ້ອງເອີຍ. ໄປ ມີແຕ່ຊິບໍລິຊິເບກໄວ້ກ່ອນ ດຽວຊິຊ່ອຍພໍ່ຕູ້ເພິ່ນເຮັດ ດຽວຊິໃຫ້ບ່າວຍາວເພິ່ນຕັ້ງກ້ອງຕັ້ງຄລິບມາ. ບາດນີ້ເຮົາຊິຂໍໂຕເນາະ ຈົບຄລິບໄປພຽງຊ່ຳນີ້ກ່ອນ. ມືດຟ້າມືດຝົນມາແລ້ວ ພີ່ນ້ອງ ຊິຊ່ອຍເພິ່ນເຮັດໃຫ້ມັນແລ້ວ ແລ້ວກໍຈັ່ງວ່າກັນເນາະ. ໄປ ຢູ່ດີມີແຮງ ດຽວຊິຊ່ອຍນ້ອງເພິ່ນເຮັດຫ້ອງນ້ຳກ່ອນ ພໍໄດ້ເຂົ້າ.